ສະບາຍດີ, ເຊີນທ່ານມາຕິດຕາມຂ່າວປະຈຳວັນຂອງເມືອງພີນ. ການນຳເມືອງພີນລົງຕິດຕາມ ແລະ ຊຸກຍູ້ການຜະລິດລະດູແລ້ງຢູ່ເຂດເຊທ່າໝວກ. ໃນຕອນເຊົ້າວັນທີ 15 ມັງກອນ 2025 ການນຳເມືອງພີນລົງຕິດຕາມ ແລະ ຊຸກຍູ້ການຜະລິດລະດູແລ້ງຢູ່ເຂດເຊທ່າໝວກ ເຊິ່ງນຳພາໂດຍທ່ານ ສຸດໃຈ ໄຊຍະວົງ ວ່າການເຈົ້າເມືອງພີນ, ມີທ່ານ ສອນສະຫວັນ ວົງສີແກ້ວ ຫົວໜ້າຫ້ອງວ່າການເມືອງ, ມີທ່ານນາງ ໜູຄຳລວຍ ຫົວໜ້າຫ້ອງການກະສິກຳປ່າໄມ້ເມືອງ ພ້ອມຄະນະ, ມີໜ່ວຍງານທີ່ກ່ຽວຂ້ອງຈາກຫ້ອງການກະສິກຳປ່າໄມ້ເມືອງ ຕະຫຼອດຮອດຫົວໜ້າສະມາຄົມປູກຝັງເຂດເຊທ່າໝວກ, ອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ຈຸດປະສົງໃນການລົງເຄື່ອນໄຫວໃນຄັ້ງນີ້ກໍແມ່ນເພື່ອຕິດຕາມ ແລະ ຊຸກຍູ້ການຜະລິດລະດູແລ້ງຂອງພໍ່ແມ່ປະຊາຊົນຢູ່ເຂດເຊທ່າໝວກ ບໍລິເວນເຂດທີ່ສາມາດນຳໃຊ້ນ້ຳຂອງເມືອງຈາກອ່າງເກັບນ້ຳຝາຍຫ້ວຍສະຂວງ. ຜ່ານການລົງຕິດຕາມຕົວຈິງເຫັນວ່າພໍ່ແມ່ປະຊາຊົນຈຳນວນໜຶ່ງແມ່ນໄດ້ມີການປູກໝາກໂມ, ໝາກແຕງ, ໝາກສາລີ, ຜັກບົ່ວຫົວ, ສ່ວນການຜະລິດເຂົ້ານາແຊງແມ່ນຍັງບໍ່ຫຼາຍ ແລະ ບໍ່ເປັນຂະບວນເທົ່າທີ່ຄວນ. ຜ່ານການສອບຖາມພໍ່ແມ່ປະຊາຊົນເຖິງສາເຫດທີ່ເຮັດໃຫ້ບໍ່ຢາກປູກເຂົ້ານາແຊງ ກໍແມ່ນຍ້ອນນົກມາທຳລາຍຜົນຜະລິດ. ໃນເມື່ອຮູ້ສະພາບໂຕຈິງດັ່ງກ່າວແລ້ວ, ທາງທ່ານວ່າການເຈົ້າເມືອງພີນ ເພິ່ນກໍໄດ້ມີຄຳເຫັນແລກປ່ຽນ ແລະ ໃຫ້ທິດຊີ້ນຳຕໍ່ພາກສ່ວນກ່ຽວຂ້ອງ, ພ້ອມທັງວາງແຜນການເພື່ອຊອກທິດທາງເຮັດໃຫ້ການຜະລິດລະດູແລ້ງໃນປີນີ້ໃຫ້ໄດ້ຫຼາຍຂຶ້ນເທົ່າທີ່ຄວນ. ຂໍຂອບໃຈທີ່ໃຫ້ກຽດຕິດຕາມ.